ສະບາຍດີເນາະ, ມື້ນີ້ຈະມາຣີວິວກັບເຄື່ອງອິນເວີເຕີເນາະ ເປັນລຸ້ນ AK9 ນີ້ກຳລັງມາແຮງ DC 12 ໂວນ 398,000 ເນາະ ລຸ້ນນີ້ ຂອງລູກຄ້າຝາກມາໃຫ້ ແປງໃຫ້ເນາະ. ອາການຄືເບື້ອງຕົ້ນແມ່ນໄຟບໍ່ອອກ ບໍ່ມີໄຟເນາະ. ດຽວເຮົາມາກວດເຊັກເບິ່ງທາງໃນວ່າເປັນແບບໃດ. ຫຼັງຈາກທີ່ເຮົາຮື້ຖອດອອກມາແລ້ວເນາະ ເຫັນມີຕໍ່ສາຍໄຟ ຫຼືມີຮອຍຈອດ ຮອຍບັດກີໄໝ້ ໜ້າຈະເຄື່ອງຖືກສ້ອມແປງມາແລ້ວເນາະ. ອາດຈະສ້ອມບໍ່ໄດ້ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ຈໍສະແດງຜົນກໍບໍ່ມີລະ ທາງເຈົ້າຂອງເຄື່ອງກໍຖອດ ຫຼືວ່າຈັ່ງໃດກໍບໍ່ຮູ້ເນາະ. ເຮົາຈະມາກວດສອບເບິ່ງວ່າມັນເປັນຍ້ອນສາເຫດຫຍັງເນາະ ບັນຫາຂອງມັນ. ກໍຊິເຫັນຫຼາຍທ່ານເນາະ ຖາມມາວ່າອາການແບບນີ້ໄຟເຂົ້າ ແລະ ໄຟບໍ່ອອກເນາະ ມັນເປັນແບບໃດ? ເຂົາແຊັດມາຖາມສ່ວນໂຕກໍມີເນາະ ຫຼາຍທ່ານຢູ່. ເຮົາຈະອະທິບາຍແບບຄ່າວໆໃຫ້ຟັງເນາະ. ອັນນີ້ມັນເປັນລະບົບສະວິດຊິງເນາະ. ຖ້າຈະມາ ສຳລັບຜູ້ທີ່ຈະຮຽນຮູ້ແບບມີພື້ນຖານເນາະ ຈະຮຽນແບບໃໝ່ໆ ຊ່າງທີ່ກຳລັງໃໝ່ ທີ່ຍັງບໍ່ຮູ້ເນາະ ຮູ້ເພີ່ມເຕີມເລັກໆນ້ອຍໆ ກໍຈະອະທິບາຍໃຫ້ເບິ່ງເນາະ ວ່າອັນນີ້ມັນເປັນລະບົບສະວິດຊິງ ມັນຫຼາຍພາກສ່ວນຊັບຊ້ອນກັນເນາະ. ອັນນີ້ພາກເນາະ ອັນນີ້ແມ່ນພາກໄຟອິນພຸດຂອງມັນເນາະ ອິນເຕີ ຕົວນີ້ພາກອິນພຸດຂອງມັນ ນຳເຂົ້າມາແປງເນາະ. ມັນໃສ່ມອສເຟັດຢູ່ 24 ດອກ 24 ໂຕເນາະ. ມີພາກໄຟເຂົ້າ ພາກໄຟເອົາ ມັນຈະມີສອງພາກເນາະ. ອັນນີ້ນະ ມັນບໍ່ຄືລຸ້ນອື່ນ ມີພາກເອົາຂອງມັນ ພາກໄຟອອກຂອງມັນ. ອັນນີ້ເປັນໄດໂອດກັບປາ ພວກນີ້ພາກໄຟອອກຂອງມັນເນາະ. ອັນນີ້ເປັນຊຸດໄດຂອງມັນເນາະ. ສຳຄັນເນາະ ທີ່ຫຼາຍຄົນຖາມວ່າໄຟອອກແລ້ວບໍ່ມີສຽງດັງ ນັ້ນເນາະ. ອັນນັ້ນມັນຄືບັນຫາໜຶ່ງ ກໍລະນີໜຶ່ງທີ່ການເພຂອງມັນ ແລະ ບັນຫາສອງ ໄຟບໍ່ອອກເລີຍເນາະ. ເຮົາຈະເຊັກຄົນລະຈຸດເນາະ ເຮົາຈະບອກ ຕົວນີ້ ເຄື່ອງນີ້ມັນໃຫຍ່ເນາະ. ຖ້າຈະໄປບອກ ຖ້າຈະອະທິບາຍກໍຄົງຈະບໍ່ເຂົ້າໃຈປານໃດເນາະ ທາງຜູ້ທີ່ຮຽນໃໝ່ເນາະ. ຖ້າອະທິບາຍຫຍໍ້ໆໃຫ້ເບິ່ງເນາະ ຖ້າໄຟບໍ່ອອກເນາະ ເຮົາຕ້ອງເຊັກເບິ່ງວ່າຕົງປາຍຈຸດນີ້ເນາະ ຕົວເອົາຂອງມັນ ເອົາບວກລົບຂອງມັນເນາະ ວ່າມີໄຟບໍ່ເນາະ. ອັນບັນຫາໜຶ່ງເນາະ ຖ້າຕົວນີ້ມີໄຟ ກໍຄືອາການທີ່ເຂົາຖາມມາວ່າມີໄຟແຕ່ບໍ່ມີສຽງດັງ ລະແມ່ນເຮົາຈະກວດເອົາຕົງນີ້ ເຮົາຈະເປີດເຄື່ອງແລ້ວເຮົາສາຍໄຟສະປາກລອງເບິ່ງ ເຫັນໄຟ ຖ້າມີໄຟຈຸດນີ້ຖືວ່າອາການເພຂອງມັນກໍຄືເຈົ້າຕົວນີ້ເນາະ ຕົວ SCR ຫຼື ສີ່ໝວດນີ້ທຳງານບໍ່ ວ່າຊຸມນີ້ທຳງານບໍ່ ນີ້ບັນຫາເນາະ. ຖ້າຊຸມນີ້ບໍ່ທຳງານ ອອກມາຫາພວກໂວລູມ VR ຕົວນີ້ເນາະ ການລ້ຽງໃຫ້ມັນບໍ່ທຳງານບໍ່. ຖ້າຊຸມນີ້ບໍ່ທຳງານ ຄືວ່າມັນຈະບໍ່ດັງຕອນລົງນ້ຳເນາະ. ໃນກໍລະນີໄຟບໍ່ອອກເນາະ ໄຟບໍ່ມີມາລ້ຽງ ບໍ່ອອກມາພີ້ເລີຍ ບໍ່ອອກມາພີ້ເລີຍເນາະ ເຮົາຈະເຊັກຢູ່ກະປາສອງໂຕນີ້ ວ່າໄຟມາຫາກະປາສອງໂຕນີ້ບໍ່ ວ່າພວກໄດໂຕນີ້ທຳງານບໍ່ ໄດຊຸດນີ້ເນາະ ໄດໂຕນີ້ທຳງານບໍ່ ສ້າງພັນອອກມາຫາລ້ຽງມອສເຟັດບໍ່ເນາະ. ຖ້າມອສເຟັດທຳງານແລ້ວ ມັນຈະສ້າງໄຟອອກມາຫາໂຕນີ້ ໄຟມັນຈະຜ່ານໄດໂອດອອກມາຫາກະປາສອງໂຕນີ້. ຖ້າກະປາສອງໂຕນີ້ທຳງານ ກໍຖືວ່າຊຸດນີ້ພັງນະ. ອາການທີ່ໄຟບໍ່ອອກ ບໍ່ອອກມາພີ້ ບໍ່ອອກມາປາຍນີ້ເລີຍ ມັນໃຫ້ເຊັກເບິ່ງພວກໄຟຂອງມັນກ່ອນ ເລີ່ມຕົ້ນ. ແລ້ວຄລິບໜ້າຈະມາບອກອີກທີໜຶ່ງ ຈະເອົາຂອງ 3800 ພວກ 3800 2800 ພື້ນຖານທີ່ອາໄຫຼ່ວົງຈອນໜ້ອຍໆ ອະທິບາຍໃຫ້ຟັງເນາະ. ກ່ອນອື່ນຈະອະທິບາຍກ່ຽວກັບເຄື່ອງນີ້ກ່ອນເນາະ ວ່າທາງລູກຄ້າເຂົາຝາກມາໃຫ້ສ້ອມໃຫ້. ເຮົາໄດ້ກວດສອບແລ້ວເນາະ ເຄື່ອງນີ້ ເຮົາໄດ້ກວດສອບເຊັກລາຍລະອຽດແລ້ວເນາະ. ໂຕທີ່ມີບັນຫາ ເນາະ ເພາະວ່າທາງລູກຄ້າບອກວ່າໄຟບໍ່ອອກເລີຍ ໄຟຕົງຈຸດນີ້ບໍ່ມີໄຟເລີຍເນາະ ຕົງຈຸດນີ້ໄຟເອົາມັນບໍ່ມີເລີຍເນາະ ບວກລົບຂອງມັນ. ເຮົາໄດ້ເຊັກເບິ່ງລາຍລະອຽດເນາະ ໄອ້ໂຕນີ້ລະ ໂຕ SCR ນີ້ ໂຕ SCR ນີ້ເສຍ ໂຕ SCR ນີ້ເສຍ ແລະກະໂຕສຳຄັນຄືຄາເປີເນາະ ໂຕນີ້ໂຕອອບໂຕ້ເນາະ ໂຕຄາເປີເນາະ ໂຕສຳຄັນຂອງອີກໂຕໜຶ່ງ. ຖ້າເປັນພວກ 3800 ພວກອື່ນຈະບໍ່ມີເນາະ ໂຕອອບໂຕ້ນີ້ຈະທຳງານອີກແບບໜຶ່ງເນາະ ສຳຄັນຢ່າງໜຶ່ງເດ້ ອອບໂຕ້ ໂຕນີ້ ອອບໂຕ້ຄາເປີເນາະ ໂຕນີ້ມີສອງໂຕເລີຍ. ຖ້າພວກ 3800 ພວກພື້ນຖານຈະບໍ່ມີເນາະ ພວກໃຫຍ່ໆຊິມັນຈະມີ ເພາະມັນຈະໃຊ້ໄຟແຮງສູງກັບຄືນມາລ້ຽງໄຟ DC ມັນຄືນເນາະ ເພາະມັນທຳງານກັນສອງພາກເນາະ ອອບໂຕ້ຄາເປີເນາະ. ຕອນນີ້ເຮົາໄດ້ຖອດອາໄຫຼ່ແລ້ວກໍຮື້ອອກມາເນາະ ໄອ້ຕົວນີ້ ຕົວນີ້ເສຍເນາະ ແລ້ວກໍຕົວຄາເປີນີ້ເນາະ ເສຍສອງໂຕ ເຊັກແລ້ວ ເຫດຜົນເປັນຫຍັງຈັ່ງເສຍກໍບໍ່ຮູ້ຈັກ ເປັນມາເຂົາສ້ອມແປງມາແດ່ບໍ ເຂົາເຮັດຈັ່ງໃດກໍບໍ່ຮູ້ນະ. ຕອນນີ້ເຮົາໄດ້ເຊັກເຂົ້າລາຍລະອຽດຮຽບຮ້ອຍເນາະ ເຮົາຈະມາທົດລອງໃຫ້ເບິ່ງເນາະວ່າມັນຈະທຳງານຫຼືຍັງ. ຕໍ່ໄປຄັບ ຕອນນີ້ເຮົາມາທົດສອບເບິ່ງເນາະ ເພາະອາໄຫຼ່ທຸກໂຕປ່ຽນເບິດແລ້ວ ແລ້ວກໍກວດສອບວ່າບໍ່ມີຫຍັງເສຍຫາຍ. ເຮົາຈະທົດລອງກັບນ້ຳເລີຍເນາະ ເຖິງໄຟອອກມັນ ຖ້າຈະລອງກັບດອກໄຟຂາດ ຖ້າເປັນລຸ້ນນີ້ຂາດເດີດອກໄຟເດີ 600 ວັດນີ້ຂາດຫຼາຍດອກແລ້ວນະ ທົດລອງເມື່ອກີ້ນີ້ຂາດໄປແລ້ວ. ເລື່ອງນີ້ມັນແຮງນະ ຕ້ອງທົດລອງກັບນ້ຳເລີຍ ວ່າມັນມີສຽງຫຼືບໍ່ມີສຽງນະ. ຕອນນີ້ຕໍ່ໄຟກໍຈະກົດສະວິດເລີຍ. ວ່າມີສຽງ ມີສຽງເນາະ ອາດຈະເລັ່ງຂຶ້ນ ເລັ່ງມັນນະ ມັນຈະເລັ່ງເຂົ້າມາເນາະ. ເບື້ອງຊ້າຍຈະເປັນ High Low High ເດີ ສະເພາະລຸ້ນນີ້ເນາະ Low High. ໂຕເບື້ອງຂວາເນາະ ສະວິດໂຕເບື້ອງຂວານີ້ຈະເປັນໂໝດກະຕຸກ ນີ້ເນາະ ໂຕເບື້ອງຂວາຈະເປັນກະຕຸກ ໂຕເບື້ອງຊ້າຍຈະເປັນ Low High. ຫຼັງຈາກທີ່ເຮົາເລັ່ງແລ້ວເນາະ ນີ້ໂຕ Low ໂຕນີ້ເປັນ High ນະ ສຽງຈະປ່ຽນ ໝໍ້ໄຟຈະບໍ່ຖອກແລ້ວເນາະ ໄຟນີ້ມັນນ້ອຍ ອັນນີ້ມັນຈະກິນ 100 ແອມຂຶ້ນໄປ. ນີ້ຄືກະຕຸກ ຕົວກະຕຸກເນາະ ກີ້ນີ້ກົດໃສ່ກະຕຸກ ອັນນີ້ກົດເລກ 0 ຈະບໍ່ກະຕຸກເນາະ. ສັງເກດເຫັນບໍ່ ຕົວນີ້ເປັນຕົວກະຕຸກ ຄອຍແຮງມັນ ຖ້າເປີດເລກ 1 ຄອຍແຮງມັນຢູ່ຕົວນີ້. ອັນນີ້ຄືກັນ ຕົວເລັ່ງຄວາມແຮງຂອງມັນ ຖືວ່າທຳງານປົກກະຕິເນາະ ຜ່ານ ຈົບເນາະ. ສັງເກດວ່ານ້ຳຈະຟົດແລ້ວ ກໍກົດສະວິດ. ຖືວ່າແຮງສົມຄວນໃນລຸ້ນນີ້ ກຳລັງມາຮິດເລີຍ AK9 ນະ ຖືວ່າຈົບຜ່ານເນາະ ເຄື່ອງນີ້ສົມບູນແບບ ບໍ່ມີຫຍັງນະ ຈະຝາກສົ່ງທາງລູກຄ້າແຂວງວຽງຈັນ. ຂອບໃຈ.